ສະບາຍດີ, ຂ້າພະເຈົ້າຊື່ ວັນນີ ພົມມົນຕີ. ມື້ນີ້ຊິມາແກ້ບົດຝຶກຫັດວິຊາແສງເລຂາຕໍ່ຂໍ້ທີ 3. ຄຳຖາມມີຢູ່ວ່າ, ຈົ່ງຄິດໄລ່ຄວາມຍາວຂອງເງົາຮູບຈວຍຂອງໜ່ວຍໂລກ ທີ່ຖືກຕາເວັນເຍືອງໃສ່ເສັ້ນຜ່າໃຈກາງຂອງມັນເກືອບເທົ່າ 109 ເທື່ອຂອງເສັ້ນຜ່າສູນກາງຂອງໜ່ວຍໂລກ ແລະ ດວງຕາເວັນຢູ່ຫ່າງກັນປະມານ 15 ຄູນ 10 ກຳລັງ 4 ກິໂລແມັດ ນັບຈາກເມັດໃຈກາງຂອງພວກມັນ. ແລ້ວຈາກບົດເລກເຮົາຈະແຕ້ມຮູບໄດ້ແນວນີ້. ນີ້ແມ່ນດວງຕາເວັນ ແລະ ນີ້ແມ່ນໜ່ວຍໂລກ. ນີ້ແມ່ນເສັ້ນແສງຂອງດວງຕາເວັນເຍືອງໃສ່ໜ່ວຍໂລກ ເຮັດໃຫ້ເກີດເປັນເງົາຮູບຈວຍຢູ່ຈຸດນີ້. ເຮົາຮູ້ເສັ້ນຜ່າໃຈກາງຂອງດວງຕາເວັນແມ່ນ AA ຂີດ ເທົ່າກັບ 109 BB ຂີດ ແລະ ເສັ້ນຜ່າສູນກາງຂອງໜ່ວຍໂລກ ແລະ ດວງຕາເວັນຢູ່ຫ່າງກັນ ກໍຄືແຕ່ A ຫາ B ເທົ່າກັບ 15 ຄູນ 10 ກຳລັງ 4 ກິໂລແມັດ. ເຮົາຈະມາຊອກຫາຄວາມຍາວຂອງເງົາຮູບຈວຍ ກໍຄື BO ເທົ່າກັບເທົ່າໃດ? ແລ້ວເພື່ອໃຫ້ບົດເລກເຮົາງ່າຍຂຶ້ນ, ເຮົາຈະມານຳໃຊ້ຫຼັກເກນຕາແລັດໃນຮູບສາມແຈ ປຽບທຽບຮູບນີ້ໃສ່ກັບຮູບສາມແຈ ກໍຄືນີ້ແມ່ນ A A ຂີດ B B ຂີດ. ໃຊ້ຫຼັກເກນຕາແລັດໃນຮູບສາມແຈ ກໍຄືຮູບໃຫຍ່ສ່ວນຮູບນ້ອຍ AA ຂີດ AA ຂີດ ເທົ່າກັບ 109 BB ຂີດ ແລະ AO ເທົ່າກັບ AB ບວກ BO ເທົ່າກັບ BB ຂີດສ່ວນ BO ຖອນ BO ຈະໄດ້ AO ຄູນ BB ຂີດສ່ວນ AO. BO ເທົ່າ AB ບວກ BO ຄູນໃຫ້ກັບ BB ຂີດສ່ວນ 109 BB ຂີດ, ເຊິ່ງ BB ຂີດສອງໂຕນີ້ສາມາດຂັດກັນໄດ້, ຈະຍັງເຫຼືອ 109 BO ເທົ່າກັບ AB ສ່ວນ BO. ແລ້ວເຮົາຈະມາຍ້າຍພາກ BO ຈາກບວກຈະກາຍເປັນລົບ, ຈະໄດ້ 109 BO ລົບ BO ເທົ່າ 108 BO ເທົ່າ AB, BO ເທົ່າ AB ສ່ວນ 108 ເທົ່າກັບ 15 ຄູນ 10 ກຳລັງ 4 ສ່ວນ 108 ເທົ່າ 0.13 ຄູນ 10 ກຳລັງ 4. BO ເທົ່າກັບ 13 ຄູນ 10 ກຳລັງ 2, ເຊິ່ງຄວາມຍາວຂອງເງົາຮູບຈວຍຈະເທົ່າກັບ 1300 ກິໂລແມັດ.